ແຕ່ວ່າຖ້າບໍ່ມີຕົ້ນໄມ້ເນາະ ບັງນີ້ກໍໜ້າຈະເຫັນມຸມກວ້າງອີກທຸກຄົນ. ປ້າຕອງບໍ່ໄປຕັດເນາະຕົ້ນໄມ້ນີ້ ເພາະວ່າມັນເຫຼືອໜ້ອຍແລ້ວທຸກຄົນ ຕົ້ນໄມ້ທີ່ຂ້າງເຮືອນປ້າຕອງເນາະ. ອັນນີ້ກໍເປັນຂອງເຂົາເຈົ້າ ບໍ່ຮູ້ວ່າເຂົາເຈົ້າຈະຕັດມື້ໃດ. ທີ່ຜ່ານມາຫັ້ນ ອັນນົກເຂົາສະຫວາເນາະ ມັນກໍຈະມານອນຢູ່ໃກ້ນີ້ ມີແຮງຈັງ ນົກເຂົາມັນຈະມານອນຢູ່ຕົ້ນໄມ້ຕົ້ນນີ້ເນາະ. ປ້າຕອງກໍເລີຍວ່າ ບໍ່ໄປຕັດເນາະ ມັນບັງ ມັນແບບມັນບັງວິວກໍຢ່າຊີ້ນະ. ຄືວ່າປະມານວ່າຕອນເຊົ້າເນາະ ນົກເຂົາສະຫວາມັນກໍຈະມາຢູ່ຕົ້ນໄມ້ນີ້. ເມື່ອກ່ອນນີ້ມັນຈະລັກເນາະ ຕອນທີ່ປ້າຕອງຍັງລ່າຫັ້ນ ແຕ່ວ່າຕອນນີ້ປ້າຕອງບໍ່ລ່າຫັ້ນ ມັນຈະມາຢູ່ໃກ້ນີ້ລະ ນົກເຂົາສະຫວາ. ມັນມາ ທຳອິດຫັ້ນມີສາມໂຕເນາະ ມີໂຕແມ່ໂຕໜຶ່ງ ໂຕພໍ່ມັນບໍ່ເຫັນ ເຫັນແຕ່ໂຕລູກເນາະ ເຫັນແຕ່ໂຕລູກມັນສອງໂຕ ສາມກັບແມ່ມັນ ບໍ່ຮູ້ວ່າມັນເປັນແນວໃດ ວ່າຍັງມີແຕ່ສາມໂຕເນາະ. ຕອນຕະກີ້ຫັ້ນຖືວ່າຢູ່ທາງຂ້າງເຮືອນປ້າຕອງນີ້ ເບື້ອງຂວາເນາະ ຈະມີຕົ້ນໝີ່ເນາະ ຕົ້ນໝີ່ ລະອັນ ມັນມາຈັບຕົ້ນໝີ່ຫັ້ນນະ ປ້າຕອງເນາະ ກໍໃຊ້ອັນນັ້ນ ໃຊ້ອາວຸດຫັ້ນແຫຼະເນາະ ຍິງເອົາ. ບໍ່ຮູ້ວ່າ ໜ້າຈະເປັນໂຕຜູ້ບໍ ຫຼືວ່າຈັ່ງໃດເນາະ. ແລ້ວກໍມາເຫັນໂຕໜຶ່ງເປັນໂຕ ບໍ່ຮູ້ວ່າໂຕຜູ້ໂຕແມ່ຫັ້ນລະ ໜ້າຈະເປັນໂຕແມ່ຫັ້ນນະເນາະ. ຖືວ່າມັນກໍຈະບິນໄປບິນມາຢູ່ບໍລິເວນນີ້ເນາະ ມັນບໍ່ມີຄູ່ເລີຍຫັ້ນນະ ມັນບໍ່ມີຄູ່ເລີຍ ເຄີຍເຫັນມັນຢູ່ ມັນອັນໄປໄປມາມາໂຕດຽວນະ ກໍຖືວ່າເປັນຕາອັນອີ່ຕົນມາຫັ້ນແຫຼະເນາະ. ຄິດທຽບໃສ່ລາວເລີຍວ່າ ໄປພາກຄູ່ເຂົາແລ້ວຫັ້ນນະ ມັນຈະ ໜ້າຈະເປັນໂຕແມ່ເນາະ. ແລ້ວບາດນີ້ ໂອ້ ກໍຫຼາຍປີລະເນາະ ແລ້ວມາປີນີ້ເຫັນມັນມາຢູ່ອັນ ຢູ່ຕົ້ນໄມ້ເບື້ອງຂ້າງນີ້ແຫຼະເນາະ ມີໂຕໜຶ່ງເນາະ ໜ້າຈະເປັນໂຕແມ່ຫັ້ນລະ ແລ້ວກໍມີລູກສອງໂຕຫັ້ນນະ. ຫຼືວ່າມັນ ຍິນເຂົາເຈົ້າວ່ານົກປະເພດນີ້ເນາະ ຖ້າວ່າອັນຄູ່ມັນຕຸຍເນາະ ມັນຈະບໍ່ຫາຄູ່ໃໝ່ອີກຊະ ວ່າຊັ້ນເນາະ. ເຄີຍໄດ້ຍິນວ່າແນວນັ້ນເນາະ ແຕ່ວ່າມາເຫັນດຽວນີ້ວ່າມີໂຕແມ່ເນາະ ຢ້ານແມ່ນໂຕແມ່ໂຕໜຶ່ງ ລະມັນເປັນໂຕໃຫຍ່ຫັ້ນນະ ລະກະມີໂຕນ້ອຍສອງໂຕເນາະ ຫຼືວ່າຈະເປັນໂຕທີ່ປ້າຕອງຫັ້ນ ອັນ ພາກຄູ່ມັນໂຕໜຶ່ງຫັ້ນບໍເນາະ. ກໍເລີຍວ່າດຽວນີ້ກໍບໍ່ໄດ້ມາແລ້ວເນາະ ບໍ່ບຽດບຽນມາເລີຍ ກໍເລີຍວ່າມັນກໍມາ